ປະລັງ ສັກຈັງ ທຳໂມ ໂສຕັບໂຫຕິ. ຂໍນ້ອມໄຫວ້ພະລັດຕະນະໄຕ, ຂໍນ້ອມຖວາຍຄວາມເຄົາລົບແດ່ພະອາຈານໃຫຍ່ ບຸນສວນ ພັນທະວົງ ຮອງປະທານສູນກາງ ເຊິ່ງພະອາຈານໃຫຍ່ ມະຫາວິຈິດ ສິງຫະລາດ ອະດີດປະທານສູນກາງ ອປສ ອົງທີ 3 ຮ່ວມກັບການນຳພັກລັດ ໃນການສ້າງຫໍທຳມະສະພາທີ່ນີ້ຂຶ້ນມາ ເພື່ອເປັນສູນກາງຂອງອົງການສົງ, ເປັນສຳນັກງານໃຫຍ່ Headquarter Office ຂອງສູນກາງ. ໃນຕອນນັ້ນເຊິ່ງມີ ຂໍອະນຸຍາດ ໄດ້ປະກອບສ່ວນຊີ້ນຳນຳພາສະໜັບສະໜູນອົງການສົງໄດ້ສ້າງຈຶ່ງສຳເລັດ ແລະ ນອກນັ້ນມີສັດທາພໍ່ແມ່ຄູບາອາຈານຫຼາຍທ່ານຫຼາຍອົງ. ພ້ອມດຽວພະນະທ່ານກໍໄດ້ບູລະນະອັນນີ້ ງານທຸກຢ່າງພວກເຮົາຈັດພິທີການຕ່າງໆ ບໍ່ວ່າທາງການ ຫຼື ທາງສາສະໜາ ແມ່ນຈັດຢູ່ທີ່ນີ້ ທີ່ເໝາະສົມ ແລະ ສອດ ຈົນຮອດຂັ້ນແຂວງ. ໜຶ່ງ ຫ້ອງການບໍລິຫານສູນກາງ ອປສ ຄຸນນະພາບ ເຊິ່ງເປັນຊັບພະຍາກອນອັນປະເສີດໃຫ້ກັບອົງການສົງ ໃຫ້ກັບປະເທດຊາດບ້ານເມືອງທັງສາມພະອົງ ພໍ່ທ່ານໃຫຍ່ມະຫາງອນ, ພໍ່ທ່ານໃຫຍ່ມະຫາບົວຄຳ, ພະອາຈານປະລິນຍາເອກ ວົງສາ ບໍລິບູນ ສົມຄວນແກ່ການເຊີດຊູຍົກຍ້ອງ, ສົມຄວນແກ່ການນ້ອມລະນຶກເຖິງຄຸນດ້ວຍການບຳເພັນບຸນກຸສົນ. ພວກເຮົາຈຶ່ງໄດ້ສະແດງເຊິ່ງຄວາມກະຕັນຍູກະຕະເວທິຕາ. ກະຕັນຍູແປວ່າຮູ້ບຸນຄຸນ. ມີບຸກຄົນທີ່ເຮົາກະຕະເວທິຕາ, ນິມິດຕັງ ສາທຸຣູປະນັງ ກະຕັນຍູກະຕະເວທິຕາ. ການຮູ້ບຸນຄຸນຂອງຄົນເປັນເຄື່ອງໝາຍຂອງຄົນດີ, ເປັນນິມິດໝາຍຂອງຄົນດີ. ພຸດທະສາສະໜາຮີດ